10 ແມັດເນາະ. ບໍ່ນີ້ 5 ແມັດ. 5 ແມັດ. ເອີ ຫ້າເນາະ. ເອົາ ເຈົ້າເອົາ ເຈົ້າຍ້າຍບໍ່? ໂດຍ ມາຮອດນີ້ ໃສ ມາຮອດນີ້ບໍ່ຮອດ 20 ແມັດ ລະຍ້າຍມານີ້ ພໍດີຮອດ 20 ແມັດ. ມັນບໍ່ໄດ້ ຍ້າຍບໍ່ໄດ້ນາງ. ຮະ? ຫຼັກດິນນີ້ຍ້າຍບໍ່ໄດ້ ມັນຂຶ້ນຊັບສິນແລ້ວ ມັນຢູ່ໃນເລກ ເຮົາເອົາອັນນັ້ນ ຂ້ອຍເອົາອັນນັ້ນ GPS ກັບແລ້ວ ເຈົ້າຍ້າຍບໍ່ໄດ້ ເຈົ້າເອົາມາຄືນເດີ ບໍ່ເຮັດເດີນີ້. ເອີ ເອົາໃສ່ໝ່ອງເກົ່າ. ເພາະວ່າມັນໜ້ອຍໜຶ່ງເດ້. ເອີ ແມ່ນແລ້ວ ຖືກແລ້ວນີ້. ບໍ່ແມ່ນ ກີ້ນີ້ຖືກແລ້ວ. ນີ້ເດ້ ນີ້ເດ້. ມັນຊິ 20 ກວ່າໜ້ອຍໜຶ່ງ. ແມ່ນ ນີ້ເດ້ 20 ຖືກແລ້ວ. 28 25. ເອົານີ້ເດີ ອ້າຍເດີ ແໜ້ນແລ້ວເດ້. ຂຸດຄືກັບນີ້ໂລດ. ນະຄອນໄກສອນ ແຂວງສະຫວັນນະເຂດ ເປັນຈຳນວນເງິນ 26 ລ້ານກີບ ຈ່າຍແລ້ວ ຈ່າຍກັນແລ້ວຮຽບຮ້ອຍ ນັບແຕ່ມື້ລົງລາຍເຊັນສັນຍາຊື້ຂາຍ ເປັນຕົ້ນ. ຄັບ ປະກອບເຂົ້າແລ້ວພີ່ນ້ອງເອີຍເນາະ ແຕ່ວ່າຍັງບໍ່ແລ້ວສົມບູນປານໃດພີ່ນ້ອງເອີຍເນາະ ຍັງຂາດໂຕນີ້ ມັນຍັງຫາບໍ່ໄດ້ພີ່ນ້ອງ ໂຕອັນເບົ້າຕາມັນກັບໂຕນີ້ເນາະ ນີ້ ມັນຊິເປັນແນວນີ້ພີ່ນ້ອງເນາະ ຖືວ່າແລ້ວແລ້ວ ແຕ່ວ່າມີແຕ່ຫາອາໄຫຼ່ທີ່ມັນຂາດມາສຸບໃສ່ ແລ້ວກໍຈົບສົມບູນແບບພີ່ນ້ອງເນາະ ແລ້ວປົກກະຕິເນາະ ເອົາ ກະຖືວ່າສະເພາະຕອນນີ້ກໍເບິດຢູ່ 6,000 ບາດພໍດີພີ່ນ້ອງເນາະ ຍັງບໍ່ລວມໂຕທີ່ວ່າຂາດເດ້ພີ່ນ້ອງເອີຍເນາະ ມັນເປັນອາໄຫຼ່ມືສອງເດ້ ຖ້າວ່າຄືມືໜຶ່ງແບບອັນນີ້ເລີຍນີ້ ໜັກກວ່ານີ້ພີ່ນ້ອງເນາະ ປະມານ 7-8 ພັນ ສະເພາະອັນນີ້ ຍັງບໍ່ລວມສີໄດ໋ເນາະ ອັນນີ້ຄືເຮົາລວມເຮັດສີເຮັດຫຍັງເດ້ ເອົາ ມື້ນີ້ກໍພໍດີມານີ້ແຫຼະພີ່ນ້ອງເອີຍ ຕາມກົ້ນເບົາລີມາເນາະ ພໍດີເພິ່ນວ່າມາຊື້ທີ່ຊື້ທາງໃຫ້ທາງສາວເທເນາະ ກ່ອນໜ້ານີ້ຄືລາວທ້ອງປຸ້ງພີ່ນ້ອງເນາະ ມາກັບບ່າວຊຽງແຕ່ໜ້າແລ້ງພຸ້ນນະພີ່ນ້ອງເອີຍເນາະ ກໍບໍ່ໄດ້ມາເລີຍພີ່ນ້ອງເອີຍ ປ່າມັນນີ້ເພິ່ນບໍ່ໄດ້ຖອນເລີຍເນາະ ປີນີ້ເນາະ ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ເປັນຈັ່ງໃດທີ່ທາງເພິ່ນຊື້ຮຽບຮ້ອຍແລ້ວບໍ່? ກໍຄືວ່າແຫຼະເນາະ ມັນກໍບໍ່ໄດ້ຫຍຸ້ງຍາກຫຍັງ ເພາະວ່າທີ່ເພິ່ນມັນເປັນດິນຈັດສັນແຫຼະເນາະ ມີແຕ່ວ່າຈ່າຍເງິນເພິ່ນແລ້ວກໍຮຽບຮ້ອຍແລ້ວນີ້ເນາະ ມາວັນນີ້ກໍຖືວ່າໄດ້ກະຕ໊ອບໃໝ່ເນາະ ໂອ້ ລູກສາວກະຍິ້ມແປ້ນໆຢູ່ພີ່ນ້ອງເອີຍ ໃສລູກຫຼ້າ ມາກັບລູກສາວມື້ນີ້ພີ່ນ້ອງເອີຍ ໃສ ທຸຈ່າກ່ອນ ທຸຈ່າກ່ອນໄໝ ແມ່ພໍ່ໃຫ້ມານຳນະ ເອີຍ ດູງາມ ດູງາມ ວ່າ ຫ້ອງດີໆ ຫ້ອງດີໆນະເນາະ ທຸຈ່າງາມ ເອີ ໄປເດີ ໄປເດີ ໄປ ພໍ່ໄປພຸ້ນກັນເດີ ເດີ ເອີ ໄປພີ່ນ້ອງເອີຍ ດຽວໄປເບິ່ງທາງສາວເທກ່ອນ ຂໍສະແດງຄວາມດີໃຈນຳລາວພີ່ນ້ອງເອີຍເນາະ ໄດ້ທີ່ໄດ້ທາງໃໝ່ ໂຕ ໂອ້ ເປັນຈັ່ງໃດພີ່ນ້ອງເອີຍ ບໍ່ໄດ້ພົບບໍ່ໄດ້ພໍ້ແຕ່ເຫິງເລີຍເດ້ນີ້ ທາງເບົາລີເນາະ ເບິ່ງທາງນີ້ກ່ອນ ເພິ່ນຊື້ແລ້ວເດ້ ນີ້ບໍ່ ຮອຍເພິ່ນເນາະ ນ້ຳໃນນີ້ຕໍ່ພຸ້ນຄືເກົ່າເດ້ນີ້ເນາະ ໂອ້ ຄືຊິແມ່ນຜົວແລ້ວເດ້ເນາະ ແມ່ນບໍ່? ຮະ ບໍ່ແມ່ນບໍ່? ເອີ ແມ່ນຢູ່ບໍ່? ໂດຍ ສະບາຍດີອ້າຍ ສະບາຍດີ ສະບາຍດີ ເອີ ເນາະ ໂຕ ບໍ່ໄດ້ພໍ້ເທື່ອເດ້ເນາະ ມາຕັ້ງຫຼາຍເທື່ອຍັງບໍ່ພໍ້ຢູ່ເນາະ ໂຕ ອໍ ອັນນີ້ຍັງບໍ່ແລ້ວເນາະ ນີ້ເນາະ ໂດຍ ສັງກະສີ ສັງກະສີບໍ່ພໍ? ເອີ ນີ້ ຢູ່ໄປຫ້ອງໜຶ່ງກ່ອນ ອັນນອນນີ້ເບິດທຸກຄົນເລີຍບໍ່ນີ້ນະ? ໂດຍ ໂຕ ເນາະ ເອົາຊ່ຳທີ່ມັນມີກ່ອນເນາະ ໂດຍ ໂດຍ ອັນໂຕນັ້ນນະງັດສັງກະສີເກົ່າບໍ່? ໂດຍ ມັນຮົ່ວຈະປ່ອງສຽງໄປປ່ອງ ໂອ້ ໄດ້ຮົ່ວເນາະ ຜູ້ຍິງຫຼືຜູ້ຊາຍນີ້ນະ? ຜູ້ຊາຍ ຜູ້ຊາຍ ຊາຍສອງ ຍິງສອງ ໂດຍ ໂຕ ໄດ້ຈັກເດືອນແລ້ວບັດນີ້? ເດືອນໜຶ່ງກັບ ສາມມື້. ເດືອນໜຶ່ງກັບສາມມື້ ສີ່ມື້ນີ້. ຕັ້ງຊື່ແລ້ວບໍ່? ຊື່ຫຍັງ? ຊື່ຫຍັງ? ບໍ່ສຽງຕັ້ງໃຫ້ມື້ນັ້ນວ່າ ນ້ອງບຸນຊ່ວຍ. ນ້ອງບຸນຊ່ວຍ. ຊື່ນ້ອງບຸນຊ່ວຍເນາະ. ເອົາເນາະ ມີບຸນວາສະໜາ ພີ່ນ້ອງເອີຍ. ຊື້ແລ້ວແລ້ວບໍ່ທີ່ທາງນີ້? ຍັງ ເພິ່ນຍັງລົງໄປເອົາເອກະສານ. ຍັງບໍ່ແລ້ວບໍ່? ໂດຍ ຍັງລົມກັນຢູ່. ອໍ ບໍ່ໄດ້ແທກບໍ່ໄດ້ຫຍັງຕິ ແທກຢູ່ບໍ່? ບໍ່ຮູ້ນຳເພິ່ນ. ຫຼືວ່າເພິ່ນແທກອີ່ຫຍັງແລ້ວຮຽບຮ້ອຍເບິດແລ້ວ? ເພິ່ນແທກໄວ້ແລ້ວວ່າມີຫຼັກດິນຕັ້ງ. ເພາະວ່າມັນເປັນອັນວ່າດິນຈັດສັນຊີ້ເນາະ. ເພາະວ່າເພິ່ນແທກຂາຍໄວ້ແລ້ວເນາະ ມັນກໍບໍ່ໄດ້ຫຍຸ້ງຍາກຫຍັງແລ້ວ ມີແຕ່ເອົາເອກະສານມາແລ້ວກໍຕຳ ຕຳກັນແລ້ວໂລດແລ້ວເນາະ ມອບກຳມະສິດເນາະ. ເອົາ ກໍຖືວ່າບໍ່ໄດ້ໄປໃສເນາະມື້ນີ້. ປົກກະຕິໄປຊຸມື້ບໍ່? ເຮັດຮົ້ວມື້ນີ້. ເຮັດຮົ້ວ. ໂດຍ. ຮົ້ວຢູ່ໃສນະ? ຮົ້ວເຂົາຈ້າງ. ໂອ້ ເຮັດຮົ້ວມື້ນີ້. ເພິ່ນຈ້າງແນວໃດ? ຈ້າງ ລວມເບິດເລີຍ ເພິ່ນໃຫ້ເບິດ. ອັນນີ້ໄກແຕ່ບໍ່? ມີຂ້າງດຽວເດ້ ຂ້າງທາງກັບຂ້າງນີ້. ອໍ ອັນນີ້ບໍ່? ຂ້າງນີ້. ອໍ ເພິ່ນໃຫ້ 150,000. ເຮັດໄປ ພໍໄດ້ຊື້ເກືອຜົງນົວ. ເຮັດພໍໄດ້ແນ່ເນາະ. ໂດຍ. ບໍ່ເຮັດເລີຍມັນຍັງບໍ່ໄດ້ເນາະ. ໂດຍ. ໂຕນັ້ນນະຝາກໄວ້ເຄື່ອງບໍ່? ໂດຍ. ອໍ ເວລາຝົນຕົກມາບໍ່ມີບ່ອນໄວ້ໄດ້ເຄື່ອງ. ມັນບໍ່ມີບ່ອນໄວ້ຢູ່ແລ້ວ ຫຼືຄົນກໍຍັງຊິນອນໄດ້ແຫຼະເນາະ. ຄົນກໍນອນຂວາງໄປຂວາງມາ. ເນາະ. ໂອ້ ຖືວ່າຫາກໍໄດ້ເນາະ ລູກເຈົ້ານີ້ເນາະ. ວ່າແມ່ນໄດ້ແຕ່ເຫິງແລ້ວເດ້ນີ້ນະ. ຫາກໍໄດ້ເດືອນປາຍໆນີ້ຊະນີ້ເນາະ. ຫາກໍໄດ້ຫວ່າງເດືອນນີ້ເດືອນ 6 ບໍ່? ເດືອນ 6 ແຕ່ພວກເດືອນ 5. ຊ່ວງເດືອນ 5 ເນາະ. ຊ່ວງເດືອນ 5 ພີ່ນ້ອງເອີຍເນາະ ປາຍໆເດືອນ 5 ເນາະ. ໂດຍ ໄດ້ຜູ້ຊາຍເນາະ ຊາຍສອງ ຍິງສອງ. ແມ່ນແລ້ວເນາະ. ແມ່ນບໍ່? ນ້ຳໃສບໍ່ນີ້ນະ? ນ້ຳໃສຫຼືຟ້າໃສ? ນ້ຳໃສເນາະ. ສະບາຍດີເພິ່ນ. ຮະ? ສະບາຍດີ. ຈື່ ສະບາຍດີ. ຈື່ລາວບ່າວຢູ່ບໍ່? ບໍ່ຈື່. ບໍ່ຈື່ຊ້ຳ. ອ້າວເນາະ. ຖາມ. ບໍ່ຈື່ຊ້ຳຕິ? ຖາມ. ທາງເພິ່ນຖາມເພິ່ນ. ຮະ? ບໍ່ຈື່ຊ້ຳບໍ່? ຮະ? ບໍ່ຈື່ຫວາ? ເອົາ ໄປພຸ້ນແຫຼະເນາະ ໄປແປະປົງແປະໂປ້ໄດ້ນີ້ເນາະ. ລາວນອນຄັກແລ້ວບໍ່ລູກຊາຍນະ? ໄປໆ ຊະພີ່ນ້ອງເອີຍເນາະ. ໄປເບິດແຫຼະເນາະ. ຮະ? ເອົາ ຢ່າມາແປະເບິດສອງເວາະ. ລາວນອນຢູ່ ນອນຢູ່. ໃສ ລັກຮອດໃສຮອດໃສນີ້ນະ? ເອົາເນາະ. ໂອ້ ໄດ້ຂອບທອງເລີຍບໍ່ນີ້ນະ? ໄດ້ແລ້ວແຫຼະ. ແລ້ວໂຕນີ້ໃບຕາດິນໂຕນີ້ ແຕ່ເຮົາຍັງບໍ່ທັນໄດ້ແບ່ງໃຫ້ລາວ. ມັນໂຕນີ້ມັນເປັນສາມດອກ ໂຕນີ້ນີ້ເປັນໃບໂຕນີ້ ໃນຊື່ຂອງຂ້ອຍ ມັນໂຕນີ້ມັນດິນທີ່ວ່າອອກເອກະສານຮຽບຮ້ອຍແລ້ວ ມີແຕ່ວ່າ ມາແບ່ງ ໂຕນີ້ແລ້ວເຮົາກໍແບ່ງໃຫ້ລາວ. ໂອ້ ເວົ້າງ່າຍດິນສອງຕອນ ເປັນສາມລັອກ. ປົກກະຕິນີ້ເຮົາຈະຂາຍຍົກເລີຍ. ໂອ້ ຂາຍຍົກບາດດຽວເລີຍ ຕອນດຽວນີ້ ແຕ່ວ່າກຳລັງຊື້ມັນ ບໍ່ຮອດເນາະ. ກໍເລີຍວ່າ ຂາຍຍົກນີ້ເທົ່າໃດກໍ ແສນເທົ່າໃດ? ອັນນັ້ນ ແສນກວ່າ. ພະຍານນີ້ເຮົາຊິເອົາໃຜແດ່ນີ້ ສາມຄົນນີ້? ສະບາຍດີເດີ ພໍ່ບຸນ. ໂດຍ ສະບາຍດີຄືກັນເນາະ. ໂດຍ ໂດຍ ໃນບ້ານ ໃນບ້ານບໍ່? ໃນບ້ານ. ໂດຍ ໂດຍ ສະບາຍດີ ໂດຍ ສະບາຍດີ. ເຈົ້າຂອງທີ່. ໂອ້ ເອີ ລັດສະໝີອັນນີ້ນະ. ໂອ້ ຍັງຫຼາຍຢູ່ບໍ່ທີ່ເຈົ້ານະ? ຍັງຢູ່ໃດ໋. ມາເອົາເງິນມາ. ບໍ່ ຖາມຊື່ເພື່ອລາວຊິໄດ້ແບ່ງໃຫ້ຈັກຕອນຈັກໃດນະ. 45,000. ແຈກ ຈ່າຍ ແຈກຫຍັງເກາະ ແຈກໃຫ້ຜູ້ລະລັອກ ຜູ້ລະລັອກ. ເອີ ແຈກໃຫ້ຜູ້ລະລັອກ ເອົາຄັກແລ້ວນີ້. ໄປປູກໝາກທຸລຽນ. ບາດນີ້ພະຍານເຮົາຊິເອົາໃຜນີ້? ໃຜ? ແມ່ນເຮົາໝົດເລີຍນະ ກັບພໍ່ບ້ານນີ້. ເອົານີ້ ເອົາໂຕນັ້ນນຳເຈົ້າກໍໄດ້ ໃບ ເອົາໂຕນັ້ນກໍໄດ້. ໂຕນັ້ນກໍຈຳເປັນເນາະ. ໂຕນີ້ກໍຈະເວລາເຈົ້າມອບພຸ້ນ. ໂອ້ ດິນຫຼາຍດີເນາະ ແມ່ນເລີຍເດ້. ນີ້ເດ້ ເກືອບ 80 ລັອກ. ປາ ດ ສະບາຍດີເດີ ພໍ່ບຸນເດີ. ໂດຍ ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ຫາກະມາເນາະ ແປະໂປ້ເດີ ແປະບໍ່ໂປ້? 20 ຄູນ 30 45,000. ປະມານນັ້ນ. ໂອ້ຍ ບໍ່ແມ່ນ ໂຕນີ້ບໍ່ແມ່ນ 30 ບໍ່ໄດ້ ຈັ່ງຂໍອະນຸຍາດແທກໃຫ້ເບິ່ງນີ້. ບໍ່ມີແມັດຕິ? ຕະລັບແມັດມີ ນຳຫຼັງລົດຂ້ອຍມີ. ໂອ້ ຕຽມພ້ອມຢູ່. ແມັດອັນບັດນັ້ນນະ? ຈັ່ງວ່າແມັດເຫຼືອງໆຫັ້ນເດ້. ເພື່ອຊິດຶງອັນນັ້ນ. ເອີ ກະແທກເບິ່ງ ເບິ່ງຄ່າວ ໆ. ມັນຫາກບໍ່ໄດ້ເອົາມາ ຄືເຈົ້າບໍ່ບອກ. ແມັດ ແມັດອັນດຶງດິນເນາະ. ມັນຈັ່ງໄວ. ຈະໃຫ້ພໍ່ລອງໄປເມືອເອົາກໍໄດ້ ຄັນວ່າ ລົບກວນຈັກໜ່ອຍ. ໂດຍ ຢາກໃຫ້ຮູ້ນຳກັນນີ້ແຫຼະ. ບໍ່ ແມັດນ້ອຍກໍໄດ້ ດຶງກໍໄດ້ ຄັນມີແມັດນ້ອຍ ກະເອົາເນາະ ຍົກໆໄປ. ເອີ ເຮົາດຶງບາດນີ້ ເຮົາກໍຮູ້ ຈຸດໄປ. ບໍ່ຍາກນີ້ ກໍມີບໍ່ເຊືອກຜຽກຫັ້ນ ດຶງໄປເປັນຈຸດ ແລ້ວມາທົບເອົາຢູ່ນີ້ ມາແທກກັນນີ້ກັນ. ບໍ່ຕ້ອງ ມີຢູ່ ແມັດເຮົາມີຢູ່. ເອີ ແມັດມີຢູ່. ເອົາເຊືອກກໍໄດ້ ມັນຈັ່ງງ່າຍ. ແທກລອງເບິ່ງດູຊັ້ນ. ນະບ່າວ ແທກເບິ່ງ ແທກເບິ່ງກ່ອນ ມັນຈັ່ງຂຽນໃສ່ງ່າຍເນາະ. ແມ່ນ ແທກ ເນື້ອທີ່ເທົ່າໃດເທົ່າໃດກໍແມ່ນ ຕາມຫຼັກມັນກໍຕ້ອງແນວນັ້ນແຫຼະ. ແຕ່ເຮົາຢ້ານວ່າເອື້ອຍແທກແລ້ວຫັ້ນນະ ກໍເລີຍວ່າ ບໍ່ ວ່າມັນລວມເດ້ ໂຕນີ້ມັນ ເວົ້າງ່າຍ ແທກລວມເນາະ ເນື້ອທີ່ ໄປແຕ່ດິນໂຕນີ້ມັນລວມແລ້ວ ແຕ່ວ່າມີແຕ່ໂຕນີ້ແຫຼະ ແບ່ງໃຫ້ເພິ່ນຢູ່ນີ້ ແທກກ່ອນ ແທກກ່ອນຊະ. ໂດຍ ໂດຍ ທິດເໜືອທິດໃຕ້ຈັກແມັດ ຄູນຈັກແມັດ ຈັກແມັດ ກະແຕ່ເກົ່າກໍແນວນັ້ນແຫຼະ. ມັນເປັນສາມຫຼອກເດ້ ເຮົາກະເປົ້າໝາຍວ່າເຮົາຂາຍຍົກ. ບໍ່ ນີ້ມີເຊືອກຜຽກບໍ່? ມີບໍ່ເຊືອກເອື້ອຍ? ມີ ມີເຊືອກຜຽກທັງສົມ. ເອີ ເອົາມາໂລດ. ເອີ ໄປເອົາເຊືອກແຫຼະ ບັດນີ້ ເອົາເຊືອກມາແໜ່ງສຸດຂອບມາແລ້ວ ເອົາມາທົບ. ເອີ ນີ້ ເອີ ເອົາມາ. ເຮົາແທກໃສ່ອັນ 5 ແມັດຊະ ແລ້ວກະທົບເອົາ. ບໍ່ ເຮົາມາໄລ່ເອົາຢູ່ນີ້ກໍໄດ້ນີ້ ເຮົາມາດຶງແມັດເອົາຢູ່ ມັນມີຈັກແມັດ ມັນມີຈັກທົບຢູ່ນະ. ເອົາ ນີ້ແຫຼະ ເຊືອກນີ້ ແຕ່ໂຕໃດ? ມາ ມາ ເບິ່ງມາ ແທກມັນກ່ອນ. ມານີ້ ມານີ້ໂລດ. ເອົາມາລີ ໃຜຊິດຶງນຳ? ຮະ? ໄອ້ ມາດຶງນຳເພິ່ນນີ້. ບໍ່ ບໍ່ ເພິ່ນໄດ້ແລ້ວນີ້. ໄດ້ບໍ່? ໃຊ່ ອັນນີ້ມັນເປັນທາງບໍ່ນີ້? ທາງ ບໍ່ແມ່ນທາງຕິນີ້ເນາະ. ເອົາແຕ່ຫຼັກນີ້ບໍ່? ນີ້ມັນເປັນຮ່ອງມັນຕົ້ນເດ້ນີ້. ຕ້ອງໃຫ້ລາວມາ ມັນມີຫຼັກຢູ່ ເດ້ ມີສະໜຸກມັນ. ເອີ ອັນໃດຢູ່ຫັ້ນແຫຼະ. ເດີ ຢູ່ນີ້ແລ້ວຫວາເອື້ອຍ? ແມ່ນ. ເອີ ຢູ່ນີ້ເດີ. ໄປສຸດຢູ່ໃສ? ຈັກຊິແມ່ນຕະລັບແມັດບໍ່ຍາວຫຼືວ່າຄູນ? ສຸດນີ້ລະ 5 ແມັດ ບໍ່ຍາກດອກ. ດຶງໄປ ຊິໄດ້ຈັກແມັດ? ເອີ ນີ້ຫາ ນີ້ຄືຕົວນີ້. ເອົາເຊືອກພັບເອົາບໍ່? ເອີ ບໍ່ ບໍ່ ນີ້ດຶງໄປ. ອັນເລີກກໍຈັບຢູ່ນີ້ ຫາກໍໄດ້ 10 ແມັດເນາະ. ບໍ່ ນີ້ ເອີ 5 ແມັດ. 5 ແມັດ. ເອີ 5 ເນາະ. 5 ແມັດ. 5 ໂອເຄ. 10 10 10 ຢູ່ນີ້. 15 15 ໃສ? ເອີ ດຽວມາກົງໃຫ້ ໂດຍ 20 20 ນີ້ມັນ ພໍດີແລ້ວ 20 ນີ້ແຫຼະ. ຊື່ບໍ່? ເອີ ແມ່ນຢູ່. ເອີ ແມ່ນຢູ່ນີ້. 20 20 20 ນີ້ ກະ 20 ທາງໜ້ານີ້ 20 ແມັດ. ເອີ ມານີ້ 20 ເບິ່ງທາງຍາວ 20 ໜ້ອຍໆ. ມາຈັບພີ້ ຂ້ອຍຊິໄປຈັບພີ້. ໃຫ້ທາງນີ້ ທາງນີ້ໄປພຸ້ນ. ມັນຊິເບິ່ງງ່າຍ. 20 ແມັດໜ້ອຍໆເນາະ. ໃນກະຕີ 20 ຊະ ເຮົາກະເອົາຊື່ກິນນີ້. ບໍ່ໄດ້ເປະ 20 ແມັດ. ນີ້ ນີ້ໂລດເດີ ນີ້ຄູນໂລດ. 5 ແມັດ. ເອົາ ຕົວຈິງກໍຢູ່ໃນຫຼັກມັນຢູ່. ແມ່ນ ແມ່ນ ເພາະວ່າມັນຢູ່ໃນນັ້ນ. ເຈົ້າເອົາໃໝ່ບໍ່ນາງ? ພວກເຮົາແທກເບິ່ງມັນບໍ່ພໍດີເດ້. ຮະ? ເອີ ຖືກແລ້ວ ບໍ່ແທກໃໝ່ມັນບໍ່ພໍດີ ມັນບໍ່ຮອດ 20 ແມັດ. ເອີ ແລ້ວມາຮອດຫັ້ນ 20 ແມັດ. ເຈົ້າເອົາ ເຈົ້າຍ້າຍບໍ່? ໂດຍ ມາຮອດນີ້ ໃສ? ມາຮອດນີ້ບໍ່ຮອດ 20 ແມັດ ແລ້ວຍ້າຍມານີ້ພໍດີຮອດ 20 ແມັດ. ມັນບໍ່ໄດ້ ຍ້າຍບໍ່ໄດ້ນາງ. ຮະ? ຫຼັກດິນນີ້ຍ້າຍບໍ່ໄດ້ ມັນຂຶ້ນຊັບສິນແລ້ວ ມັນຢູ່ໃນເລກ ເຮົາເອົາອັນນັ້ນ ຂ້ອຍເອົາອັນນັ້ນ GPS ຈັບແລ້ວ ເຈົ້າຍ້າຍບໍ່ໄດ້ ເຈົ້າເອົາມາຄືນເດີ ບໍ່ເຮັດເດີນີ້. ເອີ ເອົາໃສ່ໝ່ອງເກົ່າ. ເພາະວ່າມັນໜ້ອຍໜຶ່ງເດ້. ເອີ ແມ່ນແລ້ວ ຖືກແລ້ວນີ້. ບໍ່ແມ່ນ ກີ້ນີ້ຖືກແລ້ວ. ນີ້ເດ້ ນີ້ເດ້ ມັນຊິ 20 ກວ່າໜ້ອຍໜຶ່ງ. ແມ່ນ ນີ້ເດ້ 20 ຖືກແລ້ວນີ້ ເອົາມາ. ເອີ ເຈົ້າຈະເຮັດໄດ້ກັບຫຼັກດິນ ແຕະຕ້ອງບໍ່ໄດ້. ເອີ ແຕະຕ້ອງບໍ່ໄດ້. ເພິ່ນຟັງແລ້ວ ເຈົ້າບໍ່ກົນເດ້ເທື່ອໜ້າເດີ ມັນຜິດເພິ່ນເດ້. ເພາະວ່າມັນຈະ ເຮົາເອົາ GPS ຈັບແລ້ວ ມັນກໍສ່ຳເຮົາຍັບເອົາດິນເຂົາເຈົ້າເດ້. ເອີ ແມ່ນແລ້ວ ນີ້ແຫຼະ ເຫັນບໍ່ ເດີນີ້ ເຮົາວ່າ ເອົ້າ ນີ້ເດີ ອັນນັ້ນພໍຈັ່ງວ່າ 20 ປາຍກີ້ນີ້. ຕົວນີ້ ເອີ 10 ມັນບໍ່ໄດ້ເດ້. ຄືບໍ່ເນາະ ຍ້າຍດິນຄືບໍ່ບອກເຮົາເນາະ ເຮັດແນວນີ້. 15 ນີ້. ຢູ່ນີ້ 20 20 ຢູ່ນີ້. 20 ປາຍ 20 ປາຍບໍ່ 20 ປາຍ 28 25 25 25 30 ບໍ່ຮອດ ປະມານ 23 ໜ້ອຍໜຶ່ງ ບໍ່ 25 ແລ້ວໄດ໋. ບໍ່ ເອີຍ ແມ່ນ ເອີ 25 ໄດ໋. ເທົ່າໃດ? 3 ແມັດ 80 ເປັນ 28 ບໍ່? 28 ແມັດ 80 ເຊັນ. 28 ແມັດ 80 ເຊັນ. ວ່າຊິໄດ້ຈົດເຂົ້າໃນໃບນີ້ ເອີ ມັນຈັ່ງຄັກແນ່. ສ່ຳກັນເບິດເລີຍເນາະ ທາງນີ້ ທາງນີ້ເນາະ ສ່ຳກັນຫັ້ນແຫຼະ. ເຮົາ ແທກໃໝ່ເລີຍບໍ່? ກະເທີນໄດ້ແທກເລີຍ ຫຼືວ່າຈັ່ງໃດ? ບໍ່ ມັນກໍຊິສ່ຳກັນແຫຼະ ຕົວນີ້ ສ່ຳກັນບໍ່? ເວລາເຮົາລົງນີ້ ເຮົາເອົາອັນນັ້ນໃດ໋ ເຮົາຊິເອົາອັນນັ້ນນະມາ GPS ເຂົ້າມາຈັບໃດ໋. ໂອເຄ ເຮົາຊິບໍ່ໄດ້ອັນນັ້ນ ອັນນັ້ນນະ ແຕ່ມັນກໍເຮົາຕົວນີ້ແຫຼະ ມັນຕັ້ງຢູ່ຫັ້ນແລ້ວ ຕັ້ງແຕ່ວ່າຊື້ຕົງມາຕົວໃດແຫຼະ ແມ່ນໃຫ້ເຂົາເປັນຄົນຕັ້ງ ເຮົາຊິບໍ່ຕັ້ງໃຫ້ຕົວນີ້ນະ ແລ້ວເຂົາເອົາຫຼັກດິນລົງມາເອງ. ເວົ້າງ່າຍ ມັນມີຫົວຕົວນັ້ນຕັ້ງມາໃສ່ ຕົວນີ້ຊິຕົກໃສກໍບໍ່ຮູ້ເນາະ. ແມ່ນ ເອົາດີແທ້ ເຈ້ມີ ເອົາຕົວນີ້ໂລດ ແຈ້ນະມາ 20 ແມັດຢູ່ໃສເລີຍ ໃຫ້ເອົາເນັ່ງຊື່ໆກັບຕົວນັ້ນໂລດໄປ. ເອົາ ຢ້ານວ່າມັນ ຫຼືວ່າເອົາແຕ່ພຸ້ນມາ ມັນຈັ່ງຊິຮູ້. ເອີ ເອົາຢ່າງນີ້ມາກໍໄດ້ ເຈົ້າຍ່າງກ່ອນ. ເວົ້າງ່າຍ ເອົາທາງນັ້ນມາໃຫ້ມັນຮອດ 20 ທາງນີ້ ແລ້ວຕັ້ງຢູ່ນີ້ເນາະ. ຢູ່ໃສລະແມ່ນ ແມ່ນຢູ່ຫັ້ນ ແມ່ນຕິດຢູ່ຫັ້ນບໍ່? ເຂົາເຈົ້າເກາະໃສ່ນ້ຳຈັບຢູ່. ເອົາຢູ່ຫັ້ນ ຢູ່ນີ້ກໍໄດ້ເຈ້ ບໍ່ຈຳເປັນເອົາເຂົ້າໃນກໍໄດ້ ເຮົາເອົາລວມມັນຊິ ເຮົາຮູ້ແລ້ວທາງນັ້ນມັນ 28 ແມັດ 80 ເຊັນ ເຮົາຮູ້ແລ້ວທາງນີ້. ຫຼັກດິນມັນຢູ່ນີ້ ຫຼັກດິນມັນຢູ່ໃນນີ້. ເອີ ຢູ່ໃນກໍ ເອີ ຝັງໃສກໍຢ່າ ເຮົາເອົາລວມມານີ້ ເຮົາຮູ້ແລ້ວ ເຮົາເອົາມັນຊື່ ລວມມັນຊື່. ເຈົ້າມີຂອງຕົວນີ້ໄດ້ຫຍັບອອກມາ ມັນຕ້ອງຊື່ຫຼັກດິນນະ. ເອີ ກໍຢ່າມັນ ເປັນໄລ ເຂົາ ເຮົາຕັ້ງນີ້ ໜຶ່ງນີ້ ນີ້ 5 ແມັດນີ້ ປະໂລດ ນີ້ 5 ແມັດ ຂ້ອຍຂີດໄວ້ນີ້. ແຕ່ວ່າແທກທາງນີ້ມັນຢ້ານໄປຫຍັບເອົາດິນກັນນະ ບໍ່ໄດ້ເດ້ບັດນີ້. ນີ້ ມານີ້ ນີ້ ນີ້ ຂຸດໄວ້ ລາວເພິ່ນບໍ່ຈັກນະ ລາວບໍ່ຈັກ ບໍ່ຈັກ ໄປຍ້າຍ. ເອີ ມັນບໍ່ເຂົ້າໃຈເຮົາ ເຫັນແຕ່ GPS ມາຈັບຂ້າງນີ້ເລີຍ. 20 ມັນຢູ່ໃສແມ່ກໍນີ້ 20 ນີ້ ໂນນ ເອີ ຈະຂຸດໄວ້ ໝາຍໆໄວ້. ບ້ານນີ້ເດີ ຂ້ອຍຊິບອກເຈົ້າເດີ ເອົາມາສຽບໄວ້ ເຈົ້າຊິເຮັດຮົ້ວເຮັດຫຍັງ ເຈົ້າເນັ່ງໃສ່ຫຼັກປູນຕົວນັ້ນ ມາໃສ່ກັບຕົວນີ້ໂລດ ໃຫ້ມັນຊື່ນີ້ໂລດເດີ. ແຕ່ບໍ່ໃຫ້ຫຍັບເດີ ອ້າຍເດີ. ເອົາຕາມຄວາມຈິງເດີ. ແບບເພເດີ. ເພແລ້ວບໍ່? ເອົາ ດຶງອອກມາ ໄດ້ຄັບ. ເອີ ເອົາ ດຶງເຂົ້າບໍ່ໄດ້ບໍ່? ແຕ່ວ່າໄປສ້າງມັນ ເອີ ສ້າງມັນ. ນີ້ ເຈົ້າຝັງຫຼັກຕົວນີ້ໂລດ ຫຼັກປູນແລ້ວເຈົ້າເອົາມາໃສ່ນີ້ໂລດ. ເອີ ໂອ້ ມັນຖອນບໍ່? ແມ່ນບໍ່? ບໍ່ ເຂົາໄຖນີ້ແຫຼະ. ເຂົາໄຖແຫຼະ ຫຼັກເດີມມັນແຫຼະ ເຂົາໄຖ. ເພິ່ນໄຖປູກມັນ. ບໍ່ ຂຸດໃສ່ພີ້ໂລດ ຊິປູກບົວເພິ່ນ. ເອີ ເອົາສຽມມາຂຸດເອົານີ້ເດີອ້າຍເດີ ແໜ້ນແລ້ວເດ້. ຂຸດຖືກັບນີ້ໂລດນີ້ ຂຸດລົງນີ້. ເອີ ຂຸດລົງເລີຍ. 20 ເນາະ. ເອີ 20 ຄູນ 28 ແມັດ 80. ອໍ ແນວນັ້ນ. ໂດຍ. ຂ້ອຍຊິໄລ່ ຢາງລະງາມເນາະ ບໍ່ໄດ້ມາເບິ່ງຢາງເພິ່ນງາມດີ. ເອົາໝ່ອງໃດໝ່ອງຫັ້ນໄດ້ເດີ. ເອີ ໄປຍ້າຍຂອງເພິ່ນລະ ຊ້ຳໄປຂະໂມຍຊັບສິນເພິ່ນໄດ້ບໍ່ໄດ້. ເອີ ຍ້າຍບໍ່ໄດ້ແລ້ວບັດນີ້. ເອົາເນາະ ໝ່ອງໃດໝ່ອງຫັ້ນໂລດ. ອັນຄືກີ້ນີ້ລາວ ອັນນັ້ນບໍ່ຮູ້ ບໍ່ຈັກ. ຄິດວ່າມັນເທົ້າແລ້ວຫຍັບອອກ. ແທກບໍ່ລະອຽດເດ້. ຊິໄດ້ໄປຂຽນໃສ່ໃນນີ້. ເອົາ ເອົາ ສະບາຍ. ຢ່າລະ ຢ່າລະ ບໍ່ເປັນ. ເອົາ ມາພີ້ຊະບັດພີ່ນ້ອງ ເນາະ 20 ຄູນ 28 80 ເນາະ. ເອີ 28 ແມັດ 80. 28 ແມັດ 80 ເກືອບ 29 ຊະ. ເກືອບໆ ແຕ່ວ່າກໍໃສ່ຕາມນັ້ນແຫຼະ ຕາມຕົວຈິງຫັ້ນ. ຄູນ 20 ແມັດ. ໄລ່ອອກມາເປັນເນື້ອທີ່ບັດນີ້ ຂ້ອຍຊິໄລ່ເບິ່ງ. ໂດຍ ໂດຍ ຍາກ ຂຽນລົງໄປເນາະ ມີເທົ່ານັ້ນກະເລ. ໄລ່. ໂດຍ ໂດຍ ເອົາ ຂຶ້ນໄລ່ກ່ອນພີ່ນ້ອງເອີຍ. ສະຫຼຸບແລ້ວກໍຍັງໜ້ອຍໜຶ່ງ ເພາະວ່າ 30 ກໍບໍ່ຮອດ ຍັງໜ້ອຍດຽວໜຶ່ງດອກ. ເອີ ຍັງອີກ ແມັດໜຶ່ງ. ຍັງອີກແມັດ 20 ແມັດໜຶ່ງກັບ 20 ເຊັນ ຍັງຖືວ່າຍັງອີກ 120 ເຊັນ ອັນນ່າ 120 ເຊັນ. ຖືວ່າຄົບ 30. ໂອ້ ນີ້ມັນເປັນດິນສາມຕອນນີ້ເນາະ. ເອີ ດິນສາມຕອນ ລວມກັບຂອງລາວນີ້ເປັນສາມຕອນ. ແຕ່ວ່າແບ່ງຂອງລາວອອກນັ້ນເຫຼືອສອງບາດ. ເຫຼືອສອງ. ເອີ ບັກໄຊມັນເອົາສອງຕອນຕິ. 90,000. 90,000 ບໍ່ ສອງຕອນ? ແມ່ນ. ເອີ ຕົວນີ້ 90,000. ອັນຕອນນີ້ຕອນລະ 45,000. 45,000. ແຕ່ລາວລົດໃຫ້ 5,000 ຊ່ອຍ ເຫຼືອ 40,000. ຊ່ອຍເຫຼືອ 40,000. ສອງຕອນນີ້ພໍດີເກົ້າ. ອໍ. ເນາະ. ຮະ? ຈັກແມັດໃຜເດີ. ແມັດໃຜກໍຢ່າດອກ. ແມັດເຈົ້າອອກຈາກຫັ້ນແຫຼະ. ບໍ່ຍາກ ດຽວໃນບ້ານມັນຊື້ໃຫ້ໃໝ່. ມັນເຂົ້າຂີ້ໝ້ຽງເລີຍ. ຄືວ່າແລ້ວມັນແລ້ວບໍ່ໄດ້ເນາະ ມັນກະແທກງ່າຍໆເນາະ ເພາະມັນເປັນດິນຈັດສັນ ແທກໄວ້ ແລ້ວ ທີ່ວ່າຊິບໍ່ແທກກໍໄດ້ ແຕ່ວ່າ ແຕ່ຢາກໃຫ້ຂຽນມັນລະອຽດເນາະ. ຊິແລ້ວນີ້ ຖ້າວ່າບໍ່ຂຽນລະອຽດ ຖ້າບໍ່ແທກກະ ມັນຊິບໍ່ຮູ້ໂຕຈຸດນີ້ອີກນີ້ ລາວຊິຂຽນໃສ່ 30 ອີກ. ຖ້າບໍ່ແທກມັນຊິບໍ່ຮູ້ໂຕຈຸດນີ້ແຫຼະນີ້ ໂຕອັນລາວຍ້າຍໄປນີ້ແຫຼະເນາະ. ແມ່ນ. ຂຶ້ນມາໄວແດ່ ຂຶ້ນມາໄວແດ່ ນີ້ເຂົາຖ້າຢູ່ໃນດິນນີ້ ເທນີ້. ເອົາ ກຳລັງຂຽນໃສ່ເນື້ອທີ່ຕາດິນ ກັບທ້າວໂນນັ່ງນີ້ເນາະ. ແມ່ນ ທ້າວໂນ. ໂອ້ ດິນອັນຂາຍນີ້ແມ່ນຂອງເຈົ້າເບິດເລີຍບໍ່? ແມ່ນເບິດເລີຍບໍ່? ແມ່ນ. ໂອ້ ຄືເພິ່ນຊື້ໄປແລ້ວເນາະ. ແມ່ນ. ອັນນີ້ຄົນໃນເມືອງເໝືອນກັນ ແມ່ນໝົດ ແຕ່ວ່າມີເຈົ້າຂອງໝົດແລ້ວ. ອໍ ລູກຄ້າອັນນີ້ ໂດຍ ແມ່ນໝົດອັນນີ້ ແມ່ນເບິດເລີຍເນາະ. ແມ່ນ. ຄືວ່າຍັງແປງໜຶ່ງ ເອື້ອຍລາວວ່າ ຍັງທາງກາງນີ້. ອັນນີ້ບໍ່? ແມ່ນ ຍັງທາງກາງນີ້ແປງໜຶ່ງ. ອໍ ເຫັນມາສຸດຫຼັກຂົວຫັ້ນເດ້. ໂອ້ ເຈົ້າເຫັນຫຼັກຂົວ. ໂດຍ ໂດຍ ມີເງິນກໍຢາກໄດ້ຢູ່ດອກເນາະ. ມາແຕ່ເອື້ອຍ ມີເງິນ. ອ້າວ ຕິດໃຕ້ ຕິດກັບທາງຮ່ອມ. ອັນນີ້ມັນເປັນທາງບໍ່ໂຕນີ້? ທາງເນາະ. ທາງເລີຍ ຈັດສັນຕ້ອງມີທາງເຂົ້າອອກເບິດ. ຈັດສັນນີ້ທາງກວ້າງນີ້ 4 ແມັດບໍ່ ຄື 5 ແມັດ? ຈັ່ງວ່າ 6 ແມັດເນາະ. 6 ແມັດ ລົດ 10 ລໍ້ໄປສະບາຍ. ສະບາຍ. ໂອ້ ເຈົ້າແຍກອອກເລີຍເນາະ ບໍ່ແມ່ນຢູ່ນຳພໍ່ເນາະ. ທາງຮ່ອມ. ເອົາ ທາງ ຍາວ ກຳລັງຈົດເນາະ. ສະບາຍ. ເອົາ ບັດປະຈຳໂຕ ໃສ່ຊື່ໃຜ ໃສ່ຊື່ເຈົ້າຜູ້ດຽວກໍໄດ້ ເອົາແມັດ. ບໍ່ໃສ່ຊື່ບວກແລ້ວບໍ່? ແບບວ່າ ແບບຫາພ້ອມກັນ ແບບໃສ່ເບິດສອງຝ່າຍໄດ້ບໍ່? ກໍໄດ້ຕິ ໃສ່ກັບຜົວກໍໄດ້ຕິ. ໃສ່ສອງຄົນນັ້ນແຫຼະ. ມັນເປັນສິນສົມສ້າງເນາະ. ຕອນຕາເວັນອອກຕິດກັບທ້າວໄຊເນາະ. ກະແນມຈະຜິດຈະຮ້າຍກັນ ໂຕນີ້ເດ້ມັນໄຊ ເນາະ. ຫຼາຍເຄສເລີຍຕິ. ມັນຫຼາຍກໍລະນີເດ້ແບບນີ້ນະ. ກະຊິໃຫ້ເພິ່ນເອົາຢູ່ດອກ ແຕ່ວ່າມັນຍັງບໍ່ຮູ້ວ່າຂອງໃຜ ຂອງເຮົານີ້. ຄຳວ່າເຮັດເປັນສອງຄົນມັນຈັ່ງອັນນັ້ນເດ້. ທິດຕາເວັນອອກຕິດກັບ ແດດກຳລັງມາເນາະ ແດດຕົກແຮງ ມັນແດດເດ້ນີ້. ເອົາໃຫ້ເພິ່ນຈົດກ່ອນ. ອັນໃບ ເປັນແລ້ວຮຽບຮ້ອຍບັດນີ້ເນາະ. ຊື້ຂາຍທີ່ດິນ. ໂດຍ ໂດຍ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ. ໃບຢັ້ງຢືນການຊື້ຂາຍທີ່ດິນ. ຂ້າພະເຈົ້ານາຍບ້ານບ້ານສົງ ນະຄອນໄກສອນ ແຂວງສະຫວັນນະເຂດ ແລະ ຕໍ່ໜ້າພະຍານສາມຄົນດັ່ງລຸ່ມນີ້. ໜຶ່ງ ນາງແສງມະນີ ອາຍຸ 55 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານດົງນາຄຳບໍ? ສອງ ທ່ານຄອນສະຫວັນ ອາຍຸ 47 ປີ ສັນຊາດລາວ ອາຊີບເຮັດນາຢູ່ບ້ານສົງ. ສາມ ຄອນສະຫວັນອີກ ຄອນ ທ່ານຄອນ ຄອນ ອາຍຸ 50 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານ ໂພນສິມ ຢູ່ໂພນສິມເນາະ. ຂ້າພະເຈົ້າ ນາງລັດສະໝີ ອາຍຸ 50 ປີ ສັນຊາດລາວ ອາຊີບກຳມະກອນຢູ່ບ້ານດົງນາຄຳ ນະຄອນໄກສອນ ແຂວງສະຫວັນນະເຂດ ໄດ້ຕົກລົງຂາຍດິນໜຶ່ງຕອນ ເຊິ່ງມີເນື້ອທີ່ລວງກວ້າງ 20 ແມັດ ລວງຍາວ 28 ແມັດ 28 ແມັດຈຸດ 80 ທິດເໜືອຕິດກັບທາງ ທິດເໜືອຕິດກັບທ້າວໂນ ນາງນີ ມີລວງຍາວ 20 ແມັດ ທິດໃຕ້ຕິດກັບທາງຮ່ອມ ມີລວງຍາວ 20 ແມັດ ທິດຕາເວັນອອກຕິດກັບນາງລັດສະໝີ ຍາວ 28.80 ແມັດ ທິດຕາເວັນຕົກຕິດກັບນາງຄຳຫວ່າງ ມີລວງຍາວ 80.80 ແມັດ. 28 ຕິ 28 ຈຸດ ເຈົ້າຂຽນ 80. ເອີ 28 28. ຈັ່ງໄດ້ຫຼາຍບໍ່? 28. ແລ້ວຮອດ 80 ໄດ້ດີ 28.80 ແມັດ ໄດ້ຂາຍໃຫ້ແກ່ທ້າວ ລາວອ່ານຖືກຢູ່ ອຸດອນ ແລະ ນາງເຖ ອາຍຸ 32 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານສົງ ນະຄອນໄກສອນ ແຂວງສະຫວັນນະເຂດ ເປັນຈຳນວນເງິນ 26 ລ້ານກີບ ຈ່າຍແລ້ວ ຈ່າຍກັນແລ້ວຮຽບຮ້ອຍ ນັບແຕ່ມື້ລົງລາຍເຊັນສັນຍາຊື້ຂາຍເປັນຕົ້ນໄປ ສິດເດັດຂາດໄດ້ຕົກເປັນຂອງຜູ້ຊື້ຢ່າງເດັດຂາດ ຜູ້ຂາຍບໍ່ມີສິດຮຽກຮ້ອງເອົາຄືນແຕ່ປະການໃດ. ຂ້າພະເຈົ້າຜູ້ຂາຍຂໍຢັ້ງຢືນວ່າດິນດັ່ງກ່າວເປັນຂອງຂ້າພະເຈົ້າແທ້. ຫາກມີການຫຍຸ້ງຍາກເກີດຂຶ້ນຕາມພາຍຫຼັງ, ຂ້າພະເຈົ້າຂໍຮັບຜິດຊອບຕໍ່ໜ້າກົດໝາຍບ້ານເມືອງທຸກປະການ. ຫາກມີການທວງທ້າວເອົາຄືນ, ໜັງສືສະບັບນີ້ໄດ້ອ່ານຜ່ານທັງສອງຝ່າຍ ເຂົ້າໃຈກັນແລ້ວ ຈຶ່ງໄດ້ພ້ອມກັນຕົກລົງລາຍເຊັນ ເພື່ອເປັນຫຼັກຖານຢັ້ງຢືນວ່າເປັນຫຼັກຖານຂອງຜູ້ຊື້ ແລະ ຜູ້ຂາຍ ພ້ອມດ້ວຍພະຍານທີ່ມີລາຍຊື່ເຊັນນີ້ ມີລາຍຊື່ເຊັນນີ້ແທ້ ທີ່ບ້ານສົງ ວັນທີ ໃຊ່ແລ້ວ ວັນທີ 21 ທີ່ບ້ານສົງ ວັນທີ 21 ເດືອນ 6 2025 ເດືອນ 6 ເນາະ ວັນທີ 21 2025 ໝົດແລ້ວຕົວນີ້ ໄດ້ເວົ້າກຳມະສິດ ເວົ້າກຳມະສິດສັ້ນໆນະ ເອີ ອ່ານຂະໜາດນັ້ນ ໃບມອບກຳມະສິດທີ່ດິນ. ຂ້າພະເຈົ້າ ນາງ ລັດສະໝີ ອາຍຸ 50 ປີ ອາຊີບຄ້າຂາຍ ສັນຊາດລາວ ສາສະໜາພຸດ ຢູ່ໜ່ວຍທີ 9 ບ້ານດົງນາຄຳ ນະຄອນໄກສອນ ແຂວງສະຫວັນນະເຂດ. ປັດຈຸບັນຂໍມອບກຳມະສິດທີ່ດິນໜຶ່ງຕອນ ເປັນປະເພດດິນປຸກສ້າງ ມີເນື້ອທີ່ 576 ຕາແມັດ ໄດ້ມອບໃຫ້ແກ່ທ້າວ ອຸດອນ ແລະ ນາງ ເຖ ອາຍຸ 32 ປີ ອາຊີບເຮັດນາ ສັນຊາດລາວ ສາສະໜາພຸດ ໜ່ວຍທີ 2 ບ້ານສົງ ນະຄອນໄກສອນ ແຂວງສະຫວັນນະເຂດ. ສະນັ້ນ ຈຶ່ງໄດ້ເຮັດໃບມອບກຳມະສິດສະບັບນີ້ໃຫ້ແກ່ຜູ້ກ່ຽວໄວ້ເພື່ອເປັນຫຼັກຖານຕໍ່ໄປ ທີ່ສະຫວັນນະເຂດ ວັນທີ 21 ເດືອນ 6 2025 ໝົດເທົ່ານັ້ນແຫຼະເນາະ ຄືຊິເຂົ້າຖືກຕ້ອງໝົດແລ້ວລະວ່າ ຕາມເອກະສານ ຜົນໃນການມອບກຳມະສິດ ແລະ ໃບ ຊື້ຂາຍ ໂດຍ ມີແຕ່ວ່າຖ້າຖືກຕ້ອງກໍມີສອງຝ່າຍ ຜູ້ຊື້ຜູ້ຂາຍເຊັນ ເຊັນ ເຊັນ ແປະໂປ້ເນາະ ເອີຍ ມາ ແປະໂປ້ ມາ ໃຫ້ເບິ່ງຜູ້ຊື້ ແລ້ວກໍຜູ້ຂາຍກໍເທມາ ຜູ້ຊື້ ເທເນາະ ຊື່ລາວ ບໍ່ແມ່ນເທບໍ່ ເທສະເອ ໃສ່ຕົວທໍ ຕົວທໍ ຕົວທໍ ເທ ເທ ແລ້ວເອີ້ນຍາກໜ້ອຍໜຶ່ງ ເອີ້ນເທ ເອີ້ນຍາກໜ້ອຍໜຶ່ງ ຄັນຊິວ່າເທກໍບໍ່ເທ ບໍ່ແມ່ນເທ ຄັນເທບໍ່ແມ່ນ ມີບໍ່ນັ້ນຜູ້ມອບ ໂອ້ ລາຍເຊັນງາມເນາະ ເຮົາບໍ່ໄດ້ໄດ້ເດ້ ເຮົາມີແຕ່ຂຽນຊື່ ລາຍເຊັນຫາກິນ ມີແຕ່ຂຽນ ຂຽນຊື່ຊື່ ລາຍເຊັນ ລາຍເຊັນອັນ ລາຍເຊັນອັນເອົາເງິນແຫຼະງາມໂລດ ແຕ່ວ່າລາຍເຊັນ ເນາະ ແຕ່ກໍມີຢູ່ເນາະ ຕົວຫົວໃຫຍ່ຫົວນ້ອຍຄືກັນ ແມ່ນ ບໍ່ສະເໝີໄດ໋ ໂອ້ຍ ຄືກັນຕະຫຼອດມັນກໍບໍ່ໄດ້ ບໍ່ໄດ້ເນາະ ເອົາ ບໍ່ສະເໝີ ເອົາ ບາດນີ້ນາງນັ້ນມາ ເອື້ອຍໆ ມາ ເຮົາຂຽນຊື່ເອົາປານໃດຈົນສັ່ນແລ້ວ ຂຽນບໍ່ງາມ ຂຽນ ຊື່ນີ້ເອົາ ຈົບ ປ.4 ເລີຍ ຂຽນງາມ ປ.4 ໄດ້ ປ.2 ປ.2 ວ່າຊັ້ນ ເອີ ຄັນບໍ່ນະຈະຈຳໂປະເອົາ ຂຽນເປັນບໍ່ເອີຍ ຂຽນເປັນບໍ່ລະ ເອົາ ຂຽນ ເອີ ຂຽນໂລດ ບໍ່ງາມ ເອົາຕາມບໍ່ງາມ ຫັ້ນນະ ອອກເອົາ ບໍ່ງາມ ເອົາຊ່ຳບໍ່ງາມ ນາງເທບໍ່ ເອີ ນັ້ນນີ້ກໍໄດ້ ແລ້ວກໍຈຳໂປະ ໂອ້ ຊື່ເທ ໃບລຸ່ມ ແມ່ນເທເນາະ ໃຫ້ມັນຈຳກ່ອນ ເປະໂປະ ມັນຢູ່ຂ້າງ ປັບ ໜ້ອຍເນາະໂປລາວ ເອົາບັກໃຫຍ່ ລາວບໍ່ໄດ້ເປ້ລົງ ລົງໜ້ອຍດຽວເຮີ້ຍວະ ສັນຍານໝົດ ຜູ້ໝົດສິດ ຜູ້ຮັບອອກນີ້ ເດ້ ນີ້ຜູ້ຮັບ ຜູ້ຮັບສິດ ເອົາກຳມະສິດນີ້ ເອົານີ້ ເຈົ້າ ເທ ງາມຢູ່ເດ້ ໃຊ່ວ່າບໍ່ງາມ ແປະຄືເກົ່າ ແລ້ວເຮັດດິນນີ້ກໍໃກ້ຊິໝົດແລ້ວເດ້ ໂດຍ ຍັງຕອນນີ້ໃນບ່ອນເຈົ້າຈອດລົດຫັ້ນ ແປະ ຍັງທາງເທິງ ຈຳຫັ້ນ ໄປເອົາເງິນທະນາຄານເຂົາບໍ່ໃຫ້ເດ້ນີ້ ມີແຕ່ລາຄາສ່ຳກັນໝົດເລີຍບໍ່? ບໍ່ ໂຕນີ້ມັນກໍຕາມເນື້ອທີ່ ເນື້ອທີ່ ຕາມເນື້ອທີ່ ມີຫ້ອງເດ້ ໂອ້ ເນື້ອທີ່ນີ້ບໍ່ໄດ້ເຮັດສ່ຳກັນເນາະ ບາງອັນມັນກໍບໍ່ສະເໝີ ມັນກໍຫຼຸດລື່ນກັນບໍ່ຫຼາຍດອກ ຢ້ານວ່າເຮັດເນື້ອທີ່ແບບອັນລະອັນ ອັນເລີຍເດ້ ທາງກາງກໍອາດຊິສະເໝີ ກວ້າງເຕັມທີ່ ຕອນເພິ່ນບໍ່ທັນບຸກເບີກ ອັນນັ້ນນະ ເຫັດປວກເກີດໃນນີ້ ໂອ້ຍ ເອົາ ເບິດເລີຍ ໂດນເຫັດປວກບັດນີ້ເນາະ ເຫັດປວກບໍ່ໄດ້ເວົ້າ ມັນ ຖ້າວ່າໂຕນີ້ບໍ່ບຸກເບີກ ໂຕນີ້ແຮງແປນເລີຍນະ ທາງໜ້ານີ້ ອັນນີ້ກໍແຖມເລີຍເຫລອເອື້ອຍ? ແຖມເລີຍ ແຖມເລີຍຫັ້ນແຫຼະ ຊິອຸ້ມເມືອກໍບໍ່ ແຖມເລີຍ ມັນຕິດກັນ ມັນຊິໄດ້ຫຍັງ ກົກດູ ແລ້ວມັນຊິໃຫຍ່ ໂອ້ ມັນບໍ່ມີແກ່ນເດ້ ບໍ່ງາມເນາະ ເປັນກະຫຼອກກະແຫຼະຂຶ້ນຊື່ໆ ມັນເປັນຫຸ່ນມັນເດ້ ລຳໃຫຍ່ ໂດຍ ໂດຍ ເຂົາຕັດແລ້ວ ໄວ້ເຮັດຮົ່ມນີ້ແຫຼະ ນັ່ງຮົ່ມນີ້ ບໍ່ໄດ້ມີຮົ່ມນັ່ງຊີ້ແລ້ວນີ້ ຂ້ອຍກໍດີໃຈ ດີໃຈແລ້ວກໍພູມໃຈນຳ ໂດຍ ໂດຍ ໂອ້ ດີໃຈແລ້ວ ເຮົາກໍໄດ້ມາຮອດມື້ນີ້ກໍໄດ້ ເພາະວ່າເຫັນລາວແລ້ວ ລາວກໍອຸກໃຈນະ ບາງມື້ກໍນອນບໍ່ຫຼັບລາວວ່າ ເອື້ອຍລາວນີ້ກໍໄດ້ ແຕ່ວ່າກໍຖືບຸນຮອດຈອດເຖິງຢູ່ ບໍ່ໄດ້ໄວປານໃດ ທາງ ແມ່ນ ບໍລີມາຖ່າຍຄລິບກັບອາທິດໜຶ່ງຊະພີ່ນ້ອງ ແລ້ວກະ ບໍ່ໄດ້ກໍບໍ່ໄດ້ ເພາະວ່າເຮົາກໍເຂົ້າມາກໍຍັງບໍ່ໄດ້ ແມ່ນ ບ່າວນີ້ເພິ່ນມາກ່ອນແລ້ວ ກັບອີກທີມງານຫັ້ນແຫຼະ ແຕ່ເພິ່ນມາເລື້ອຍຢູ່ ແຕ່ວ່າກໍບໍ່ມີຜູ້ຊ່ອຍນະ ນີ້ກໍຖືວ່າບຸນຮອດຈອດເຖິງລາວແລ້ວ ນີ້ບາງທີກໍບຸນພ່ວງກັບຜູ້ນີ້ເດ້ ມັນຊິເປັນແນວນີ້ ກໍໄດ້ຫາກັນ ແມ່ນເດ້ເນາະ ແຕ່ຂ້ອຍເອງຂ້ອຍກໍຍັງບໍ່ຄິດ ບໍ່ຄິດໄດ໋ ບໍ່ຄິດວ່າ ແມ່ກໍບໍ່ຄອງຊ້ຳບໍ່ ທາງເອື້ອຍນີ້ກໍວ່າຈັກເພິ່ນຊິເອົາເງິນໃສມາຖອກເນາະ ກໍຮູ້ຢູ່ແຫຼະ ຄວາມໝາຍວ່າຫັ້ນນະ ມາກໍຄັນເຫັນ ຄັນມາທາງນັ້ນກໍບໍ່ໄດ້ ບາງເທື່ອບໍ່ໄດ້ແວ່ເຂົ້າມານະ ຕັ້ງແຕ່ເຂົ້າມານີ້ກໍມາຊ່ອຍມາຫຍັງເຂົາ ແລ້ວກໍ ໂດຍ ໂດຍ ມາເທື່ອໜຶ່ງບໍ່ມາເຈາະເບິ່ງ ແລ້ວກໍຢ່າ ແລ້ວຄັນມາເຮົາກໍຄິດຮອດວ່າຢ້ານເຂົາອຸກໃຈ ຢ້ານແບບ ຢ້ານວ່າມາອັນ ທວງວ່າຕິ ເອົາໄປມາເຮົາເປັນເຈົ້າຂອງ ແນວມັນແຫຼະ ແນວມັນແຫຼະ ເອົາໄປມາວ່າແຮງເກງໃຈເຂົາອີກ ວ່າ ແຮງຫຼີກຕິ ແຮງຫຼີກ ແຮງຫຼີກ ຄັນເຫັນພໍ້ກັນນຳທາງແລ້ວຈຶ່ງຖາມວ່າ ເປັນແນວໃດຊຸເຈົ້າ ອັນນັ້ນ ອັນຢູ່ກິນໄປຫາກິນຫາຢາກແນວໃດ ກໍຖາມຢູ່ ລູກໜີ້ເຫັນເຈົ້າໜີ້ມາ ມັນກໍຄືຮູ້ແຫຼະເນາະ ກໍອຸກໃຈຢູ່ ເກງໃຈ ກໍອີ່ຕົນເຂົາ ແຕ່ວ່າຈັກຊິວ່າແນວໃດ ເອົາ ສິບມື້ງາມຍາມດີແລ້ວ ເອົາ ນີ້ພີ່ນ້ອງເອີຍ ເອົາ ລຸງຮຽງ ຈ້ຳບາດນີ້ ຈ້ຳໂລດ ຕາໃນບ້ານບໍ່? ຢູ່ ນີ້ໆໆ ທີ່ດິນບ້ານ ໂອ້ ມຶນ ລາຍເຊັນລາວກໍພໍແລ້ວເນາະ ເນາະ 30 ປີແລ້ວເດ້ ເປັນພໍ່ບ້ານນີ້ ບໍ່ ພໍ່ບ້ານນີ້ຍັງ 30 ປີ ຫ້ວຍ ວ່າແລ້ວລາວເຊັນຄູ່ມື້ເນາະ ມັນກໍງາມແລ້ວ ເຮົາ 3 ເດືອນໄດ້ຈັບປາກກາເທື່ອໜຶ່ງ ມີແຕ່ຈັບກ້ອງບໍ່? ອັນນີ້ມັນເປັນອາຊີບຂອງເພິ່ນເດ້ນີ້ນະ ຮຽນມາໂດຍສະເພາະ ຜູ້ໃດໃນບ້ານແທ້ ພໍ່ນີ້ບໍ່ ຫຼືຜູ້ນີ້? ເຈົ້າຮອງບໍ່? ແຂນນວມແລ້ວ ໂຍ ແຂນນວມແລ້ວ ແຂນນວມແລ້ວ ອອກມາໄດ້ປີໜຶ່ງ ໂດຍ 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 ແຂນນວມແລ້ວ ເຂົາກໍຍັງໃຊ້ຢູ່ ກັບເອົາຄືນອີກ ເອົາອີກແລ້ວ ຍັງບໍ່ແລ້ວຢູ່ ຍັງບໍ່ແລ້ວ ຍັງໂທເຂົ້າມາແດ່ເດີ ມີວຽກວ່າ ໂທຫາເພິ່ນ ຢ້ຳ ບ້ານເຂົາມັນບ້ານນັ້ນເດ້ ມັນບ້ານນ້ອຍ ແລ້ວມັນຍາກຜູ້ໃຊ້ ຄົນ ຄົນບໍ່ອຶດ ແຕ່ວ່າມັນຍາກ ຜູ້ຢາກອັນນັ້ນ ຈະເອົາເມືອອັນນັ້ນເລີຍເດີ ແມ່ຈະເອົາເມືອເລີຍເດີ ຈະເມືອປະກອບເອກະສານ ແລ້ວກະອັນນ່າ ເອົາ ບັດແລ້ວຈັ່ງຊິເອົາໃບຢັ້ງຢືນທີ່ຢູ່ມາ ຮຽບຮ້ອຍ ພີ່ນ້ອງເອີຍເນາະ ທີ່ຢູ່ມາໃຫ້ອັນນັ້ນ ພໍ່ບ້ານລາວເຊັນໃຫ້ແດ່ເອກະສານ ໂດຍ ເຊັນແລ້ວຮຽບຮ້ອຍເນາະ ເຊັນແລ້ວຮຽບຮ້ອຍ ແຕ່ລໍພຸ້ນແລ້ວໃບຕາດິນອອກເຫິງເຕີບຢູ່ດອກ ເພື່ອຊິໄດ້ ມັນບໍ່ໄດ້ງ່າຍເດ້ ຕາມຂັ້ນຕອນ ອີ່ຫຍັງຄືກັນເນາະ ໂອເຄ ເນາະ ໃບອັນນີ້ແຫຼະ ໃຫ້ນາງອັນນີ້ ໃຫ້ລາວຖືໄວ້ນີ້ ເອົາໃສ່ ເຈົ້າຖືໄວ້ເດີ ເດີ ໃຊ້ດີໆເດີ ບໍ່ເອົາກໍໄດ້ດອກຂ້ອຍ ເຈົ້າ ແລ້ວ ເຈົ້າເອົາແຕ່ເງິນ ເອົາແຕ່ເງິນ ຂ້ອຍບໍ່ຍາກດອກ ຂ້ອຍ ຈັບແບບນີ້ໃຫ້ລາວ ແບບນີ້ບໍ່? ມາ ຖ່າຍຮູບມາ ໂອເຄ ບໍ່ ຈ່າຍເງິນລາວກ່ອນ ຍັງບໍ່ໄດ້ຈ່າຍບໍ່? ຍັງຫັ້ນແຫຼະ ເຈົ້າ ອັນນີ້ກໍ ເອົາ ຈ່າຍ ຈ່າຍເນາະ ໃຫ້ບໍ່ ອັນນີ້ກໍ ໃຫ້ບໍ່ລີຈ່າຍເງິນກ່ອນພີ່ນ້ອງເອີຍ ພີ່ບ່າວບຸນ 40 ອ່ະ ນັບເບິ່ງອີກເທື່ອໜຶ່ງກໍໄດ້ ໂອ້ ຫາເຈ້ມີພຸ້ນ ໃຫ້ເອື້ອຍລາວນັບເບິ່ງອີກເທື່ອໜຶ່ງກໍໄດ້ ລົບກວນອັນນັ່ງລວມກັນໜ້ອຍໜຶ່ງແດ່ ນັ່ງເກັບເອກະສານ ເພິ່ນນັບເງິນກ່ອນ ນັບເງິນກ່ອນ ເນາະ ໂອ້ ປຶກໃຫຍ່ດີເນາະ ໂຍ ເປັນເງິນກີບເຮົາແຮງໜັກແຫຼະ ໂຍ ໂຄນໂທ ຊີ້ຄົນເຄີຍນັບເງິນ ບໍ່ນັບບໍ່ເປັນເຮົາແບບ ເຮົາກໍບໍ່ເປັນ ແຊບ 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 ຍາກໄປຫຍັງ ຄົບ ຄົບເນາະ ເຈົ້າເນາະ 40 ພັນຄົບ 40 ພັນ ພີ່ນ້ອງ ຄົບຖ້ວນເນາະ ອ່ະ ບ່າວບຸນຖ່າຍຮູບໃຫ້ແດ່ບາດໜຶ່ງ ໂດຍ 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 ເອົາ ຖ່າຍຮູບກ່ອນ ເອົາ ດຽວໃຫ້ທາງບໍ່ລີເພິ່ນຫາລາຍຊື່ຜູ້ໃຫຍ່ໃຫ້ທາງສາວເທເນາະ ບໍ່ແມ່ນເທ ເພິ່ນຂອບບຸນຂອບຄຸນທາງຜູ້ໃຫຍ່ທີ່ມີແຕ່ເຈົ້າຂະໜົມໃຫ້ລູກ ກໍຊິກັບບ້ານໃຫ້ພີ່ນ້ອງເນາະ ລູກສາວກໍນອນນະ ເອົາ ດີມົກດີໃຈນຳລາວພີ່ນ້ອງເນາະ ທາງເຈ້ລາວກໍໃຈດີເດ້ພີ່ນ້ອງເອີຍ ຫຼຸດໃຫ້ເນາະ ເອົາລະ ເອົາຂະໜົມນີ້ໄວ້ ເອົາລູກ ເອົາ ໄວ້ກິນເດີ ດີໃຈນຳເດີ ບັດນີ້ເດີ ເດີ ໄດ້ທີ່ດິນທີ່ດອນໃໝ່ແລ້ວ ມີແຕ່ສ້າງສາເອົາບັດນີ້ເນາະ ບໍ່ໃຫ້ຜິດບໍ່ໃຫ້ຖຽງກັນເດີ ມີຫຍັງກະເບິ່ງແຍງກັນນະບັດນີ້ເນາະ ເອົາ ເອົາ ຖືວ່າຮຽບຮ້ອຍແລ້ວພີ່ນ້ອງເອີຍເນາະ ໄປ ສາວບ່າວກັບປ້າເດີລູກເດີ ສະບາຍດີ ສະບາຍດີ ເນາະ ໄປໆ ພີ່ນ້ອງເອີຍເນາະ ເວລາຍືດຍາວແລ້ວ ດຽວໃຫ້ທາງນັ້ນເພິ່ນຂອບມຸກຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ພີ່ນ້ອງເນາະ ມີແຕ່ບ່າວບຸນກໍຊິລ່ຳລາໄປພຽງສ່ຳນີ້ເດີ ພົບເຈີກັນໃໝ່ພີ່ນ້ອງເນາະ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ທີ່ເຂົ້າມາຕິດຕາມຮັບຊົມເນາະ ໄປແລ້ວພີ່ນ້ອງ ໄປກ່ອນພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບາຍບາຍ.